ໃນດິນແດນທີ່ເຊື່ອມຕໍ່ຜູ້ຄົນ, ວັດທະນະທຳ ແລະ ມິດຕະພາບ, ກິລາໄດ້ກາຍເປັນກຳລັງທີ່ມີພະລັງທີ່ເຮັດໃຫ້ຫົວໃຈຈາກທັງສອງຝ່າຍໃກ້ຊິດກັນຫຼາຍຂຶ້ນ. ນີ້ແມ່ນງານວັນກິລາ ເຊື່ອມຕໍ່ສອງດິນແດນ, ເປັນເວທີສຳລັບມິດຕະພາບ, ຄວາມສາມັກຄີ ແລະ ການຮ່ວມມືລະຫວ່າງປະເທດໄທ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ. ເລີ່ມຕົ້ນດ້ວຍບັນຍາກາດແຫ່ງມິດຕະພາບທີ່ດ່ານຊາຍແດນບ້ານຮວກ ເມືອງພູສັງ ແຂວງພະເຍົາ, ເມື່ອຄະນະຜູ້ແທນ ແລະ ນັກກິລາຈາກສາທາລະນະລັດປະຊາທິປະໄຕປະຊາຊົນລາວມາຮອດປະເທດໄທ. ພວກເຂົາໄດ້ຮັບການຕ້ອນຮັບຢ່າງອົບອຸ່ນຈາກຫົວໜ້າພະແນກຂອງລັດຖະບານ, ເຈົ້າໜ້າທີ່ ແລະ ຕົວແທນຈາກຝ່າຍໄທ. ການທັກທາຍ, ຮອຍຍິ້ມ ແລະ ການຈັບມືສະທ້ອນໃຫ້ເຫັນເຖິງສາຍພົວພັນທີ່ເຂັ້ມແຂງລະຫວ່າງປະຊາຊົນທັງສອງຝ່າຍຂອງຊາຍແດນ. ຫຼັງຈາກພິທີຕ້ອນຮັບ, ຄະນະຜູ້ແທນ ແລະ ນັກກິລາໄດ້ເດີນທາງໄປທີ່ພັກຂອງພວກເຂົາໃນເມືອງພູສັງ ເພື່ອກະກຽມສຳລັບກິດຈະກຳທີ່ສຳຄັນໃນມື້ຕໍ່ມາ. ຕະຫຼອດທາງ, ພວກເຂົາໄດ້ຮັບການຕ້ອນຮັບດ້ວຍບັນຍາກາດຂອງທຳມະຊາດ, ພູຜາ, ບ້ານ ແລະ ວິຖີຊີວິດທີ່ງ່າຍດາຍ, ອົບອຸ່ນ ແລະ ເປັນມິດຂອງຊຸມຊົນຊາຍແດນ. ໃນຕອນແລງ, ໄດ້ມີການຈັດງານລ້ຽງຕ້ອນຮັບຢ່າງເປັນທາງການ ເພື່ອສະແດງຄວາມປາດຖະໜາດີ ແລະ ສາຍພົວພັນອັນດີງາມລະຫວ່າງສອງປະເທດດ້ວຍຮອຍຍິ້ມ นะครับ ซึ่งเป็นสิ่งที่บ่งบอกถึงความสัมพันธ์อัນแน่นแฟ้น และความสัมพันธ์ที่ดีที่มีต่อกันมาโดຍຕະຫຼອດ. ການສົນທະນາ ແລະ ການແລກປ່ຽນມິດຕະພາບ, ເຊິ່ງເປັນຈຸດເລີ່ມຕົ້ນຂອງຄວາມຊົງຈຳທີ່ສວຍງາມກ່ອນກິດຈະກຳກິລາຈະເລີ່ມຕົ້ນໃນມື້ຕໍ່ມາ. ງານນີ້ບໍ່ພຽງແຕ່ເປັນການແຂ່ງຂັນເທົ່ານັ້ນ, ແຕ່ຍັງເປັນເວທີສຳລັບການພົບປະ, ແລກປ່ຽນຄວາມຄິດເຫັນ ແລະ ສ້າງຄວາມເຂົ້າໃຈເຊິ່ງກັນແລະກັນລະຫວ່າງປະຊາຊົນທັງສອງຝ່າຍຂອງຊາຍແດນ. ຜູ້ບໍລິຫານຈາກທັງຝ່າຍໄທ ແລະ ລາວເຫັນດີເປັນເອກະພາບວ່າກິລາບໍ່ພຽງແຕ່ສົ່ງເສີມສຸຂະພາບທີ່ດີເທົ່ານັ້ນ, ແຕ່ຍັງເປັນພາສາສາກົນທີ່ເຊື່ອມຕໍ່ປະຊາຊົນ, ວັດທະນະທຳ ແລະ ສົ່ງເສີມສາຍພົວພັນທີ່ໃກ້ຊິດລະຫວ່າງປະເທດ. ມື້ທີສອງຂອງງານໄດ້ເລີ່ມຕົ້ນທີ່ສະໜາມກິລາໂຮງຮຽນບ້ານຮວກ, ທ່າມກາງບັນຍາກາດທີ່ມີຊີວິດຊີວາຂອງນັກກິລາ, ຜູ້ນຳເຊຍ, ເຈົ້າໜ້າທີ່ ແລະ ປະຊາຊົນທີ່ມາເປັນສ່ວນໜຶ່ງຂອງວັນກິລາເຊື່ອມຕໍ່ສອງແຜ່ນດິນ. ພິທີເປີດງານໄດ້ຈັດຂຶ້ນດ້ວຍຄວາມສະຫງ່າງາມ, ສະທ້ອນໃຫ້ເຫັນເຖິງການຮ່ວມມື, ຄວາມພ້ອມ ແລະ ຄວາມຕັ້ງໃຈຮ່ວມກັນທີ່ຈະໃຊ້ກິລາເປັນຂົວຕໍ່ມິດຕະພາບລະຫວ່າງປະເທດໄທ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ. ໜຶ່ງໃນຈຸດເດັ່ນຂອງງານແມ່ນການແຂ່ງຂັນແລ່ນມິນິມາຣາທອນຂ້າມຊາຍແດນລະຫວ່າງປະເທດໄທ ແລະ ລາວ. ເມື່ອສັນຍານເລີ່ມຕົ້ນດັງຂຶ້ນ, ນັກແລ່ນທຸກຄົນໄດ້ກ້າວອອກຈາກຈຸດເລີ່ມຕົ້ນດ້ວຍຄວາມກະຕືລືລົ້ນ ແລະ ສຽງເຊຍຈາກຝູງຊົນອ້ອມຂ້າງ. ເສັ້ນທາງນີ້ບໍ່ພຽງແຕ່ເປັນການທົດສອບຄວາມເຂັ້ມແຂງ ແລະ ຄວາມອົດທົນຂອງນັກແລ່ນເທົ່ານັ້ນ, ແຕ່ມັນຍັງເປັນສັນຍາລັກຂອງຄວາມກ້າວໜ້າຮ່ວມກັນຂອງມິດຕະພາບລະຫວ່າງສອງປະເທດ. ນອກຈາກການແຂ່ງຂັນແລ່ນແລ້ວ, ກິດຈະກຳກິລາພື້ນເມືອງທັງຫ້າຢ່າງຍັງໄດ້ເພີ່ມສີສັນ, ຄວາມມ່ວນຊື່ນ ແລະ ຮອຍຍິ້ມໃຫ້ກັບງານ. ທີມຈາກທັງສອງຝ່າຍໄດ້ແຂ່ງຂັນກັນໃນບັນຍາກາດທີ່ເປັນມິດ, ເຕັມໄປດ້ວຍສຽງຫົວຂວັນ, ສຽງເຊຍ ແລະ ຮູບພາບຂອງຄວາມສາມັກຄີ. ເຖິງແມ່ນວ່າຈະມີໄຊຊະນະ ແລະ ການເສຍ, ສິ່ງທີ່ສຳຄັນກວ່າຜົນໄດ້ຮັບແມ່ນມິດຕະພາບ, ຄວາມສຸກ ແລະ ສາຍພົວພັນທີ່ເຂັ້ມແຂງລະຫວ່າງປະຊາຊົນທັງສອງຝ່າຍ. ທຸກບາດກ້າວໄປສູ່ເສັ້ນໄຊບໍ່ພຽງແຕ່ເປັນໄຊຊະນະເທົ່ານັ້ນ, ແຕ່ຍັງເຕັມໄປດ້ວຍຄວາມພາກພູມໃຈ, ຄວາມຊົງຈຳ ແລະ ພະລັງຂອງມິດຕະພາບທີ່ເກີດຂຶ້ນຕາມເສັ້ນທາງ. ຮູບພາບຂອງນັກແລ່ນທີ່ຂ້າມເສັ້ນໄຊ, ການມອບຫຼຽນ ແລະ ການສະແດງຄວາມຍິນດີຮ່ວມກັນສະທ້ອນໃຫ້ເຫັນເຖິງຄວາມສຳເລັດທີ່ເກີດຈາກການອຸທິດຕົນຂອງນັກກິລາ, ພະນັກງານທີມ, ເຈົ້າໜ້າທີ່ ແລະ ທຸກຂະແໜງການທີ່ໄດ້ປະກອບສ່ວນເຮັດໃຫ້ກິດຈະກຳນີ້ປະສົບຜົນສຳເລັດ. ດັ່ງນັ້ນ, ວັນກິລາທີ່ເຊື່ອມຕໍ່ສອງດິນແດນຈຶ່ງບໍ່ພຽງແຕ່ເປັນກິດຈະກຳກິລາເທົ່ານັ້ນ, ແຕ່ເປັນຮູບພາບຂອງມິດຕະພາບ, ການຮ່ວມມື ແລະ ຄວາມຊົງຈຳທີ່ສວຍງາມ. ມັນເປັນອີກບາດກ້າວໜຶ່ງທີ່ສຳຄັນທີ່ຊ່ວຍເຊື່ອມຕໍ່ຫົວໃຈຂອງຜູ້ຄົນທັງສອງຝ່າຍ, ຊ່ວຍໃຫ້ພວກເຂົາສາມາດກ້າວໄປຂ້າງໜ້າຮ່ວມກັນດ້ວຍມິດຕະພາບ, ຄວາມສາມັກຄີ ແລະ ສາຍພົວພັນທີ່ຍືນຍົງ.